ໂລກແຫ່ງຄວາມເປັນຈິງ. ນີ້ຄືສະຖານທີ່ທ່ອງທ່ຽວ ໜ້າຕື່ນເຕັ້ນຕື່ນຕາ ກຳລັງສ້າງເນາະ ໜ້າສົນໃຈ ເປັນແຫຼ່ງທ່ອງທ່ຽວ ຕະຫຼາດນ້ຳວັດທະນະທຳຫວານໂກເນາະ ເຂດພິເສດສາມຫຼ່ຽມທອງຄຳລ່າສຸດເນາະ ວັນທີ 29 ພະຈິກນີ້ ກຳລັງສ້າງ ໃກ້ຈະສິ້ນສຸດເນາະ ໜ້າຈະເປັນປີ 2025 ນີ້ ໜ້າຈະໄດ້ນຳໃຊ້ເປີດເປັນແຫຼ່ງທ່ອງທ່ຽວຢ່າງເປັນທາງການເນາະ ແຕ່ບໍ່ຮູ້ວ່າເດືອນໃດເນາະ ປີ 2025. ສວຍງາມຫຼາຍທ່ານຜູ້ຊົມ ເຂົາກຳລັງລະບາຍນ້ຳອອກ ທຳຄວາມສະອາດເນາະ. ຕຶກນັ້ນກໍສຸດຍອດອະລັງການເລີຍ ທັນແລ້ວນະ ກົງກັນຂ້າມກັບໂຮງແຮມດອກງິ້ວຄຳຫ້າດາວນີ້ ລະດັບຫ້າດາວ ສາມຫຼ່ຽມຄຳ. ນີ້ຄືຈຸດໜ້າສົນໃຈໃຫ້ນັກທ່ອງທ່ຽວເຂົ້າມາທ່ຽວສາມຫຼ່ຽມຄຳນີ້ເນາະ ດຶງນັກທ່ອງທ່ຽວເຂົ້າມາ ມີຄົບທຸກວົງຈອນ ເລື່ອງການກະເສດ ເລື່ອງການທ່ອງທ່ຽວ ການກະເສດຖືວ່າຄົບວົງຈອນເລີຍເນາະ ກ່ຽວກັບຟາມສັດ ລ້ຽງພືດ ລ້ຽງຫຍັງ ປູກຝັງ. ໂອ້ ປາຄວາມຫຼາຍທ່ານຜູ້ຊົມ ປາ ປານິນເນາະ. ນີ້ມຸມງາມຫຼາຍທ່ານຜູ້ຊົມ ມຸມນີ້ທັນແລ້ວເນາະ. ອີກຈຸດໜຶ່ງເປັນຕຶກທ່ອງທ່ຽວອີກຈຸດໜຶ່ງເນາະ ເປັນຕຶກຊົມວິວ ຫຼື ຕຶກກະຈົກເນາະ ຄ້າຍໆຄືຢູ່ກຸງເທບເນາະ ເຂົາເຮັດ. ອັນນີ້ກໍສະໄຕອີຕາລີ ຫຼືວ່າຢູໂຣບເນາະ ສະໄຕທາງນັ້ນ. ແລ້ວອີກຈຸດໜຶ່ງໜ້າສົນໃຈເນາະ ຢູ່ພູພຸ້ນເນາະ ເຂົາຈະສ້າງເປັນພະທາດ ຫຼືວ່າເປັນທາດໃຫຍ່ໆຢູ່ເທິງຫັ້ນເນາະ ພູໄປທາງສະໜາມບິນສາກົນບໍ່ແກ້ວ. ອັນນີ້ໜ້າຈະເປັນຕື່ນເຕັ້ນຕື່ນຕາເນາະ ຖ້າເປີດໄຟກາງຄືນ ງາມຫຼາຍທ່ານຜູ້ຊົມ. ຈຸດນີ້ຈຸດແລນມາກເລີຍເນາະ ຈຸດແບບເຊັກອິນຂອງຫຼາຍໆຄົນທີ່ເຂົ້າມາເບິ່ງ ມີທັງສອງຂ້າງນີ້ເນາະ ເປັນເຈົ້ານົກນ້ອຍ ແລ້ວກໍມີເພັດຢູ່ເຄິ່ງກາງ. ຕົວນີ້ເປັນນາລິກາສະໄຕຢູໂຣບ. ຕອນນີ້ເຂົາເລີ່ມເປີດແລ້ວເນາະ ເປັນຄາຣາໂອເກະມັນຕ່າງໆ ເຂົາເລີ່ມຈະເປີດໃຊ້ບໍລິການແລ້ວ. ສາມາດເຂົ້າມາທ່ຽວຊົມໄດ້ເນາະ ຢູ່ຕ່າງແຂວງ ຕ່າງເມືອງ ຕ່າງປະເທດ ເຂົ້າມາທ່ຽວຊົມໄດ້. ແຕ່ເຂົາຍັງບໍ່ເປີດເປັນທາງການເທື່ອຊ່ວງນີ້. ອັນນີ້ເຂົາຈະສ້າງໃກ້ໆຈະແລ້ວເນາະ. ໂອ້ ຄັກສຸດແລ້ວເນາະທ່ານຜູ້ຊົມ. ຈະມີເຮືອ ມີຫຍັງ ສາມາດຂີ່ເຮືອຫຼິ້ນໄດ້ພາຍໃນນ້ຳນີ້. ເຂົາກຳລັງປັບປຸງລະບາຍ ນີ້ກໍເປັນລະບຽງ ມີສະພານຢູ່ເທິງຫັ້ນໜ້ອຍໜຶ່ງເນາະ ສະພານນີ້. ບັນຍາກາດຕອນນີ້ຮ້ອນມາກ ອາກາດ. ຜູ້ໃດເຂົ້າມາເບິ່ງອາກາດທັກທາຍສະບາຍດີເນາະ. ຝາກກົດໄລ ກົດແຊ ກົດຕິດຕາມໄວ້ເດີ ຊ່ອງທາງທາງເຟສບຸກ ທາງຢູທູບ ທາງຕິກຕອກເນາະ. ມີສາມຊ່ອງທາງລົງໃຫ້ທ່ານຜູ້ຊົມເບິ່ງ. ເຟສບຸກກໍຄອນ PMC ເນາະ ຫຼືວ່າແບ່ງປັນຄວາມຮູ້ແຟນເພຈ. ສ່ວນຢູທູບກໍຄອນ PMC ຕິກຕອກກໍຄອນ PMC ເນາະ. ງ່າຍໆເນາະ ຊື່ຂ້າພະເຈົ້າເອງເນາະ ຊ່ອງ ບໍ່ຕ້ອງຍາກ ຊ່ອງຢູທູບ. ແລ້ວກໍຈຸດແລນມາກອີກຈຸດໜຶ່ງທີ່ສາມາດເຂົ້າມາຫຼິ້ນ ມາຫຼົບຝົນຫຼົບແດດໄດ້ ຄືຢູ່ລຸ່ມນີ້ເນາະ. ເຮົາສາມາດມີຄັນໄດລົງໄປຫຼິ້ນຢູ່ລຸ່ມນີ້. ສາວບ່າວພະມ້າຫຼາຍໆເນາະ ກາງຄືນກາງເວັນຫຍັງກໍມາຈູຈີກັນຢູ່ລຸ່ມນີ້. ຈຸດໜຶ່ງ ຫຼາຍໆຄົນທີ່ຍັງບໍ່ຮູ້ ຍັງບໍ່ເຄີຍລົງມາຫຼິ້ນເນາະ ຢູ່ລຸ່ມນີ້ ກາງຄືນ ກິນເຂົ້າກິນຫຍັງຢູ່ຫັ້ນໄດ້ເນາະ ບໍ່ມີບ່ອນນັ່ງບ່ອນຫຍັງຫຼິ້ນ. ເອົາ ກ່າວທັກທາຍສະບາຍດີເດີ ໝົດທຸກຄົນໄດ້ມາ ເຂົ້າມາເບິ່ງແລ້ວກໍ ແລນມາກ ສະບາຍດີເນາະທຸກຄົນ. ຈຸດແລນມາກອີກຈຸດໜຶ່ງ. ວ້າວ ຈຸດນີ້ກໍງາມຫຼາຍທ່ານຜູ້ຊົມ. ວ້າວ ບິວທິຟູນ ທີ່ນີ້ຄືສາມຫຼ່ຽມທອງຄຳ.